ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ, ພົບກັບຊ່ອງບ່າວແພງເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຕອນນີ້ບ່າວແພງຢູ່ທີ່ຣີສອດເນາະ ຫຼືວ່າເປັນຊົມພະໄທ. ຕອນນີ້ບ່າວແພງຈະພາພີ່ນ້ອງໄປເບິ່ງເນາະ ແບບວ່າມື້ນີ້ແບບວ່າ ໂອ້ ມີແຂກຄົນຈີນເນາະ ສ່ວນຫຼາຍກໍມາທ່ຽວວັງວຽງຫຼາຍພີ່ນ້ອງ. ວ້າ ພີ່ນ້ອງ ເບິ່ງ ອັນນີ້ແມ່ນແຂກທີ່ວ່າຄົນລາວເນາະ ແຕ່ວ່າມາຮັບມາສົ່ງເຂົາເຈົ້າມາທານອາຫານຢູ່ນີ້ພີ່ນ້ອງ. ລົດບັກຫຼາຍໆຄັນ ແຕ່ລະມື້ນີ້ຫຼາຍແບບນີ້ເລີຍພີ່ນ້ອງ. ຕອນນີ້ກໍບ່າວແພງກໍຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ແປະກັບເສັ້ນທາງທີ 13 ເໜືອເນາະ ເປັນທາງແບບທາງເຂົ້າບ່ອນທາງຖ້ຳລົມເລີຍພີ່ນ້ອງ. ລົດຈະຫຼາຍ ເພາະວ່າເຂົາເຈົ້າຈະມາສົ່ງເນາະ ແຂກທີ່ວ່າມາທານຢູ່ນີ້ ມາທານເຂົ້າຢູ່ນີ້ເນາະພີ່ນ້ອງ ກິນເຂົ້າເນາະ. ຫຼາຍພີ່ນ້ອງ ສ່ວນຫຼາຍກໍແມ່ນແຕ່ຄົນຈີນມາທ່ຽວເນາະ ກໍມີແຕ່ຜູ້ສູງອາຍຸ ເຂົາເຈົ້າກໍບັ້ນປາຍຊີວິດແລ້ວ ກໍເຂົາເຈົ້າມາທ່ຽວຫຼິ້ນວັງວຽງພີ່ນ້ອງ. ລົດຈະຫຼາຍແບບນີ້ເລີຍພີ່ນ້ອງ. ຕອນນີ້ບ່າວແພງຈະຖ່າຍແບບວ່າບັນຍາກາດເນາະ ຢູ່ດ້ານນອກ ຕອນນີ້ບ່າວແພງກຳລັງຈະເຂົ້າໄປດ້ານໃນ. ວ້າ ງາມພີ່ນ້ອງ. ເຂົາເຈົ້າຈະເປັນອາຫານທີ່ວ່າບຸບເຟເນາະ ກໍມີແຕ່ ມີຟ້ອນ ມີກິດຈະກຳຫຼາຍແນວ ກໍມີການສວດມົນແດ່ ແບບວ່າວັດທະນະທຳແບບຄົນລາວເລີຍພີ່ນ້ອງ. ດຽວບ່າວແພງຈະເຂົ້າໄປດ້ານໃນນິດໜຶ່ງເນາະ. ດຽວບ່າວແພງຈະເບິ່ງອາຫານທີ່ວ່າໃຫ້ແຂກ ສ່ວນຫຼາຍກໍເປັນອາຫານທີ່ວ່າບຸບເຟພີ່ນ້ອງ. ເຂົາເຈົ້າຈະມາທານເນາະ ອາຫານຢູ່ນີ້ ແປວ່າເຂົາເຈົ້າລົງມາຈາກທາງລົດໄຟເນາະ ຫຼືໄປທ່ຽວຕອນສວຍ ສ່ວນຫຼາຍເຂົາກໍໄປທ່ຽວທີ່ວ່າແມ່ນ້ຳຊອງ ຂຶ້ນບອນລູນພີ່ນ້ອງ ຂີ່ພາຣາມໍເຕີ ແລ້ວກໍຕອນແລງ ແລ້ວກໍເຂົາເຈົ້າກໍ ຮ້ານອາຫານຕອນນີ້ຈະມາຮັບເນາະ ຫຼືວ່ານັກທ່ອງທ່ຽວມາທານເຂົ້າຢູ່ນີ້ພີ່ນ້ອງ ກິນອາຫານທີ່ວ່າບຸບເຟບໍ ມີຫຼາຍຊະນິດເນາະ. ແຂກກໍແມ່ນມີແຕ່ຄົນຈີນແບບນີ້ເລີຍພີ່ນ້ອງ. ບ່າວແພງກໍຊິຖ່າຍໃຫ້ພີ່ນ້ອງໄດ້ເບິ່ງ. ໂອ້ ວັງວຽງເຮົາກໍຄຶກຄື້ນພີ່ນ້ອງ. ວ້າ ສ່ວນຫຼາຍກໍມີແຂກຕ່າງປະເທດເນາະ. ແຕ່ວ່າມື້ນີ້ຈະຮັບແຕ່ວ່າແຂກຄົນຈີນເນາະ ທີ່ເຂົາເຈົ້າວ່າ ເພາະວ່າເຈົ້າຂອງເພິ່ນເປັນຄົນຈີນພີ່ນ້ອງ ຄົນຈີນທີ່ວ່າມາຢູ່ລາວ ແລ້ວກໍມາເຮັດວຽກຢູ່ນີ້ເລີຍພີ່ນ້ອງ ແລ້ວກໍເຂົາເຈົ້າກໍມາຮັບເອົາແຕ່ແຂກຄົນຈີນເນາະ. ເຂົາເຈົ້າກິນເຂົ້າແລ້ວ ເຂົາເຈົ້າຈະມີກິດຈະກຳ ແບບວ່າເຕັ້ນອ້ອມກອງໄຟພີ່ນ້ອງ ເຕັ້ນອ້ອມກອງໄຟ ແລ້ວຖ້າແບບວ່າທານເຂົ້າແລ້ວເນາະ ເຂົາເຈົ້າທານເຂົ້າແລ້ວ ກິນເຂົ້າແລ້ວ ເຂົາເຈົ້າຈະມາເຕັ້ນອ້ອມກອງໄຟເນາະ ແລ້ວກໍມີກິດຈະກຳທີ່ວ່າຂີ່ຊ້າງພີ່ນ້ອງ. ຂີ່ຊ້າງນີ້ ແຕ່ວ່າໃຫ້ຄົນທີ່ວ່ານັກທ່ອງທ່ຽວກໍໄດ້ ແຕ່ວ່າຄົນລາວກໍໄດ້ເນາະ ຄົນຕ່າງປະເທດກໍໄດ້ເນາະພີ່ນ້ອງ. ເຂົາເຈົ້າກໍຈະເອົາເປັນວ່າບຸກຄົນ ເຂົາເຈົ້າກໍຂີ່ອ້ອມເນາະ. ບ່າວແພງກໍບໍ່ຮູ້ວ່າເຂົາເຈົ້າຈະເອົາແພງ ຫຼືເອົາຖືກພີ່ນ້ອງ ກໍບໍ່ຮູ້ແລ້ວ ປະມານ 2-3 ແສນນີ້ລະ ຫຼືວ່າ 2 ແສນຕໍ່ຄົນເນາະ ຕໍ່ຜູ້ໜຶ່ງ ແລ້ວກໍຖ້ຽວໜຶ່ງເຂົາເຈົ້າເນາະ. ເຂົາເຈົ້າຈະມີຂີ່ຕົວ ເຂົາເຈົ້າຈະມີກິດຈະກຳທີ່ວ່າຂີ່ຕົວຊ້າງແບບນີ້ເລີຍພີ່ນ້ອງ ຂີ່ຕົວຊ້າງ ຕົວຊ້າງກໍປະມານສາມໂຕທີ່ວ່າເຂົາເຈົ້າໃຫ້ແຂກຂີ່ເນາະ. ເຂົາເຈົ້າຈະເອົາມາຢູ່ທີ່ໄຊຍະພີ່ນ້ອງ ເຂົາເຈົ້າເອົາມາແຕ່ໄຊຍະເລີຍ. ວ້າ ຕົວຊ້າງໂຕໃຫຍ່ ບ່າວແພງຖາມ ອັນຜູ້ ອັນເຂົາເຈົ້າ ອັນອ້າຍເພິ່ນເນາະ ອັນຂວັນຊ້າງນີ້ ໂຕໜຶ່ງຫັ້ນຖືພາແລ້ວພີ່ນ້ອງ ແຕ່ວ່າເຂົາເຈົ້າກໍໃຫ້ແຂກຂີ່ກໍບໍ່ເປັນຫຍັງ ມັນກໍຍັງຄູນເດ້ພີ່ນ້ອງ. ບ່າວແພງກໍເອົາມືໄປຈັບ ແຕ່ມັນກໍຢ້ານຊ້າງພີ່ນ້ອງ ຢ້ານບ່າວແພງເນາະ. ຕໍ່ມາພີ່ນ້ອງ ເພິ່ນກໍມີກິດຈະກຳທີ່ວ່າຟ້ອນເນາະ ຟ້ອນໃຫ້ບັນດາແຂກ ຫຼືວ່າບັນດານັກທ່ອງທ່ຽວທີ່ວ່າມາທານອາຫານນີ້ໄດ້ເບິ່ງໄດ້ຊົມພີ່ນ້ອງ. ວ່າກໍມີແຕ່ຜູ້ງາມໆເນາະ. ສ່ວນຫຼາຍກໍມີແຕ່ຊົນເຜົ່າມົ້ງພີ່ນ້ອງ ເຂົາເຈົ້າມາຟ້ອນ. ສ່ວນຫຼາຍເຂົາເຈົ້າຈະເອົາແຕ່ຊົນເຜົ່າມົ້ງ ແຕ່ຄົນລາວກໍມີຢູ່ ແຕ່ຊົນເຜົ່າມົ້ງເນາະ ສ່ວນຫຼາຍເນາະ ເຂົາເຈົ້າມາຟ້ອນ. ວ່າແຂກກໍທານອາຫານແບບນີ້ເລີຍພີ່ນ້ອງ ຫຼາຍ. ແຕ່ມື້ນີ້ຫຼຸດ 300-400 ເນາະ ແຕ່ມື້ນີ້ປະມານ 1000 ພີ່ນ້ອງ. ເຂົາເຈົ້າມີກິດຈະກຳທີ່ວ່າທານອາຫານແລ້ວ ໄດ້ກິນອາຫານແລ້ວ ເຂົາເຈົ້າກໍຈະໄປເຕັ້ນກອງໄຟເດ້ພີ່ນ້ອງ. ວ່າແຂກກໍເລີ່ມມາແລ້ວພີ່ນ້ອງ ເຂົາເຈົ້າເລີ່ມໄປເຕັ້ນທີ່ວ່າເປັນອ້ອມກອງໄຟເນາະພີ່ນ້ອງເນາະ. ເຂົາເຈົ້າກໍເລີ່ມມາຫຼາຍແລ້ວ ທານອາຫານ ຫຼືວ່າກິນເຂົ້າແລ້ວພີ່ນ້ອງ ເຂົາເຈົ້າກໍຈະມີກິດຈະກຳແບບນີ້ເລີຍ ເຕັ້ນເນາະ ເຕັ້ນອ້ອມກອງໄຟເດ້ພີ່ນ້ອງ. ເຂົາກໍເລີ່ມມາຫຼາຍແລ້ວພີ່ນ້ອງ. ດຽວບ່າວແພງກໍຊິຖ່າຍບັນຍາກາດທີ່ວ່າອ້ອມໆແບບນີ້ເລີຍພີ່ນ້ອງ. ຫຼັງຈາກເພິ່ນທານເຂົ້າແລ້ວ ເປັນໂຄສົກ ເພິ່ນຈະເປັນຄົນຈີນພີ່ນ້ອງ ເພິ່ນກໍຈະປະກາດເນາະ ໃຫ້ມາຫຼິ້ນກິດຈະກຳທີ່ວ່າຟ້ອນ ຫຼືວ່າອ້ອມເນາະ ເຕັ້ນອ້ອມກອງໄຟແບບນີ້ເລີຍພີ່ນ້ອງ. ຫຼັງຈາກທີ່ວ່າກິນເຂົ້າແລ້ວພີ່ນ້ອງ ເພິ່ນກໍມີກິດຈະກຳທີ່ວ່າຟ້ອນເນາະ ຫຼືວ່າເຕັ້ນໃຫ້ບັນດານັກທ່ອງທ່ຽວ ແບບວ່າເຕັ້ນອ້ອມກອງໄຟເນາະ ເປັນຟ້ອນແບບນີ້ເລີຍພີ່ນ້ອງ ຍ່າງອ້ອມ ແລ້ວກໍຈັບມືກັນແບບນີ້ເລີຍພີ່ນ້ອງ. ກະມີແຕ່ຄົນລາວເນາະ ທີ່ວ່ານຳພາເຂົາເຈົ້າຟ້ອນອ້ອມເນາະ ກໍເປັນພວກອັນທີ່ວ່າເປັນສາວໆມົ້ງ ທີ່ວ່າພວກເຂົາເຈົ້າຟ້ອນແລ້ວ ຢູ່ເທິງມາແລ້ວ ແລ້ວກໍມາຫຼິ້ນກິດຈະກຳ. ເພິ່ນກໍຈະພາແຂກທີ່ວ່າທານເຂົ້າແລ້ວກໍໃຫ້ມີຄວາມເບີກບານມ່ວນຊື່ນພີ່ນ້ອງ ຢອດອາລົມເນາະ. ໂອ້ ດ້ານຫຼັງບ່າວແພງກໍຈະເປັນທີ່ວ່ານ້ຳພຸ ເຂົາເຈົ້າເຮັດພິທີທີ່ນີ້ພີ່ນ້ອງ ມີນ້ຳພຸເນາະ ມີເວທີ ແລ້ວກໍມີສະນ້ຳ. ຕົວນີ້ກໍຄືເປັນສະໄຕແບບວ່າເຂົາເຈົ້າເຮັດຄືວັດພີ່ນ້ອງ ມີການສວດມົນແດ່ ມີຫຼາຍກິດຈະກຳພີ່ນ້ອງ. ໂອ້ ງາມ ເປັນຕາສະອອນເຂົາເຈົ້າເນາະ ເຂົາເຈົ້າເຕັ້ນແບບນີ້ເລີຍພີ່ນ້ອງ. ເຈົ້າເຕັ້ນແລ້ວເຂົາເຈົ້າກໍໂຫ່ ສ່ວນຫຼາຍກໍມີແຕ່ຜູ້ເຖົ້າແບບນີ້ພີ່ນ້ອງ. ເຂົາເຈົ້າກໍວັນປາຍສິດເນາະ ເຂົາເຈົ້າກໍມັກມາເລາະມາທ່ຽວ. ວ້າ ນ້ຳພຸເຂົາເຈົ້າກໍເຮັດງາມພີ່ນ້ອງ ເຂົາເຈົ້າກໍມາສ້າງມາສາວັງວຽງນີ້ພີ່ນ້ອງ. ສ່ວນຫຼາຍເຂົາເຈົ້າກໍຮັບມີແຕ່ແຂກຄົນຈີນທີ່ມາທ່ຽວຢູ່ບ່ອນອັນສົມພະໄທຢ່າງນີ້ພີ່ນ້ອງ. ເຂົາເຈົ້າມາທ່ຽວແລ້ວມາປະມູນເນາະ ເປັນສະແບບນີ້ເລີຍ. ເຂົາເຈົ້າກໍມາສວດມົນເນາະ ແລ້ວກໍລອຍກະທົງພີ່ນ້ອງ ມີຫຼາຍກິດຈະກຳໃຫ້ເຮັດ. ເຂົາເຈົ້າກໍຈັບມືແບບນີ້ເລີຍພີ່ນ້ອງ ໂອ້ ແລ້ວກໍເອົານ້ຳມັນໃສ່ເນາະ ມັນລຸກໄຟແບບນີ້ເລີຍພີ່ນ້ອງ ເຕັ້ນແບບນີ້ເລີຍ. ທັງຜູ້ເຖົ້າຜູ້ຍິງເນາະ ເຂົາເຈົ້າກໍເປັນແບບນີ້ແຫຼະ ບັ້ນປາຍຊີວິດ ເຂົາເຈົ້າກໍໃຫ້ມີຄວາມເບີກບານມ່ວນຊື່ນ ມາທ່ຽວວັງວຽງ. ຕອນສວຍນີ້ເຂົາເຈົ້າກໍໄປລ່ອງເຮືອພີ່ນ້ອງ ຂີ່ກອງເບັງ ແລະ ຂີ່ບອນລູນເນາະ. ຕອນແລງມາເຂົາເຈົ້າກໍມາທານເຂົ້າ ແລ້ວກໍຫຼິ້ນກິດຈະກຳແບບນີ້ເລີຍພີ່ນ້ອງ ເຕັ້ນອ້ອມກອງໄຟ. ເຂົາເຈົ້າກໍເປີດເພງແດນເນາະ ເພງທີ່ວ່າເປັນປະເທດຂອງເຂົາພີ່ນ້ອງ. ເຂົາເຈົ້າກໍໂຫ່ແລ້ວ ເຂົາເຈົ້າກໍຍ່າງແບບນີ້ເລີຍ ໃຫ້ແຕ່ມີຄວາມເບີກບານມ່ວນຊື່ນເນາະ. ໂອ້ ຫຼາຍພີ່ນ້ອງ ເຂົາເຈົ້າມາທ່ຽວວັງວຽງນີ້ ແຕ່ລະມື້ຫຼາຍ ເປັນພັນພັນຄົນເນາະ. ເຂົາເຈົ້າຮັບບ່ອນນີ້ທີ່ວ່າຮັບມາກິນທີ່ວ່າເປັນອາຫານເຂົາເຈົ້າເນາະພີ່ນ້ອງ. ເປັນຕາສະອອນນຳເຂົາເນາະ ເປັນຕາມ່ວນ. ຫຼັງຈາກທີ່ວ່າເຂົາເຈົ້າເນາະ ເຕັ້ນອ້ອມກອງໄຟແລ້ວ ເຂົາເຈົ້າຈະມີກິດຈະກຳທີ່ວ່າເປັນໄຮໄລສຳຄັນເລີຍ. ເຂົາເຈົ້າຈະໃຫ້ແຂກເນາະ ຫຼືວ່ານັກທ່ອງທ່ຽວມາສວດມົນພີ່ນ້ອງ. ມາສວດມົນເນາະ ເຂົາເຈົ້າກະເອົາແບບວ່າຄູບາ ຫຼືວ່າຍາພໍ່ເນາະ ນິມົນມາ ແລ້ວກະສວດມົນ ມັດແຂນພີ່ນ້ອງ. ຄົນຈີນສ່ວນຫຼາຍເຂົາເຈົ້າກະຖືສາສະໜາພຸດເນາະ, ເຂົາເຈົ້າແບບວ່າມາລາວເຂົາກະຖືວັດທະນະທຳຂອງລາວ, ແຕ່ວ່າຄົນຈີນເຂົາເຈົ້າກະຖືສາສະໜາພຸດຄືກັນ ແຕ່ວ່າຫຼາຍນິກາຍເນາະພີ່ນ້ອງ. ເຂົາເຈົ້າມາລາວກະມາສວດມົນຂໍພອນ ແບບວ່າມາທ່ຽວເນາະ ປະເທດລາວ ໃຫ້ແຕ່ມີແຕ່ຄວາມສຸກ ຄວາມຈະເລີນຫັ້ນນະພີ່ນ້ອງ. ອວຍພອນໃຫ້ເດີນທາງປອດໄພ ທ່ຽວສະດວກ ກັບປະເທດກໍໃຫ້ມີຄວາມປອດໄພ. ເຂົາເຈົ້າກະໃຫ້ເນາະ ເປັນທີ່ວ່າສາວໆເຕັ້ນ ແລ້ວເຂົາເຈົ້າກະຈຸດທຽນເປັນກະທົງເນາະ ໃຫ້ແຕ່ລະຄົນ ແຕ່ລະຄົນເລີຍພີ່ນ້ອງ. ແຕ່ວ່າເປັນແຕ່ລະຊຸດ ແຕ່ລະຊຸດເນາະ, ສົມມຸດວ່າຄົນຈີນຊຸດທີ່ວ່າສວດມົນແລ້ວ ຫຼືວ່າຫຼິ້ນກິດຈະກຳໂຕນີ້ແລ້ວ ເຂົາເຈົ້າກະຊິໃຫ້ອອກໄປເນາະ ແລ້ວກະກັບ ແລ້ວກະໃຫ້ແຂກຄົນຈີນກຸ່ມອື່ນເນາະ ແລ້ວກະເຂົ້າມາອີກພີ່ນ້ອງ, ເຂົ້າມາ ເຂົ້າມາຕະຫຼອດ ມີກະຫຼາຍ ເປັນພັນຄົນພີ່ນ້ອງ. ຈະມີແຕ່ວ່າຈຳນວນທີ່ວ່າເຕັ້ນກະມີພີ່ນ້ອງ, ສວດມົນແບບນີ້ເລີຍ ພັດພຽນດຽວ. ແລ້ວກະພີ່ນ້ອງ ເຂົາເຈົ້າຈະມີກິດຈະກຳທີ່ວ່າສວດມົນແລ້ວປ່ອຍກະທົງເນາະ ໃສ່ສະແລ້ວ ເຂົາເຈົ້າກະຊິ ແຂກທີ່ວ່າມາສົ່ງ ເຂົາເຈົ້າກະຊິພາໄປນອນເນາະ ບ້ານພັກໂຮງແຮມທີ່ເຂົາເຈົ້າຈອງໄວ້ພີ່ນ້ອງ. ເຂົາເຈົ້າກະເອົາຍາພໍ່ເດີ ຫຼືວ່າເປັນຄູບານະ ມາສວດມົນ ແລ້ວກະມັດຕໍ່ມັດແຂນແບບນີ້ພີ່ນ້ອງ. ເຂົາເຈົ້າກະຊິໄປປ່ອຍໃສ່ສະ ເຂົາເຈົ້າກະສວດອ້ອມເນາະ ອ້ອມສະ. ຫຼັງຈາກນັ້ນເຂົາເຈົ້າກະຊິໄປປ່ອຍກະທົງໃສ່ພີ່ນ້ອງ. ໂອ້ ເວລານີ້ກະເປັນເວລາທີ່ວ່າເປັນ 9 ໂມງພີ່ນ້ອງ, ແຕ່ຢູ່ໄທເຂົາເອີ້ນວ່າປະມານ 3 ທຸ່ມ ປະມານນີ້ບໍພີ່ນ້ອງ. ແຕ່ບ່າວແພງກໍບໍ່ຮູ້ເນາະ, ແຕ່ບ່າວແພງຢູ່ປະເທດລາວ ເຂົາເອີ້ນວ່າ 9 ໂມງພີ່ນ້ອງ. ຄົນໃດມາຕິດ ທຸກຄົນເນາະ ທີ່ເຂົ້າມາຕິດຕາມເນາະ ຊ່ອງບ່າວແພງ ຢ່າລືມເນາະ ກົດໄລ ກົດແຊເນາະ ກົດ Subscribe ໃຫ້ບ່າວແພງແດ່ເດີ ເພື່ອເຮັດຄລິບຕໍ່ໄປ. ຕໍ່ໄປນີ້ກ່າວຄຳວ່າ ສະບາຍດີ ເຈີກັນຄລິບໜ້າເດີ.